ຈົວບັງ ຈົວບັງ. ເສຍຜູ້ດຽວເລີຍ. ເອົາ ພໍ່ແມ່ເດ້ຊະ? ພໍ່ແມ່ ກຳລັງໃຫຍ່ພີ່ນ້ອງເນາະ. ອັນນີ້ ບັກນີ້ ນີ້ວ່າ ນ້ຳໃຈຂອງສາວລາວບ້ານປ່າເນາະ. ເຈົ້ານີ້ສະໝັກໃຈເນາະ. ສະໝັກ ໃຈໃຫຍ່ເລີຍ. ໃຫ້ຜົວນີ້ເອົາເມຍສອງ ເອົາເມຍສອງໄປຂໍຢູ່ ເລີຍວ່າເຈົ້າກໍເລີຍໄປແຕ່ງໃຫ້. ໂອ້ຍ ແພງບໍ່? ອັນ 50 ພັນ 50 ພັນບໍ່? ແຕ່ງເມຍແຕ່ກ່ອນຫັ້ນໃດ. ໂອ້ຍເນາະ ຂ້ອຍກົກນີ້ກໍ 7 ພັນໄດ໋ລູກ. ໂອ້ ເຈົ້າ 7 ພັນບໍ່? ຜູ້ກົກ 7 ພັນເນາະ. ບ້ານຊວນ ມາແຕ່ໃສ? ມາແຕ່ໃສນີ້? ຫາໜໍ່ໄມ້. ບ້ານຊວນ ບ້ານຊວນ ໄປໃສ? ພໍ່ຢູ່ເມືອງເລີຍ. ໂອ້ ພໍ່ຢູ່ເມືອງ ໄປເມືອງນອງ. ໂອ້ ໄປໄດ້ຢູ່ບ້ານເຈົ້າ ຫາປູຫາປາໄດ້ຫຼາຍຢູ່ບໍ່? ໄດ້ ໄດ້ເນາະ. ເຂົາຫາຢູ່ບໍ່ຢູ່ລຸ່ມນະ? ບໍ່ ບໍ່ໄດ້ຫາ. ໂອ້ ຮູ້ໃສ່ກັນແລ້ວບໍ່ນີ້? ມາແຕ່ສະເລີນີ້ ຈົວບັງ ຈົວບັງ. ໄດ້ຫຼາຍເນາະ ຈົວບັງນີ້ເນາະ. ໂອ້ ເອົາບັກ ຫາໜໍ່ໄມ້. ອັນນັ້ນກໍຫາໜໍ່ໄມ້ບໍ່? ໄດ້ຫຼາຍບໍ່ແມ່ເຖົ້າ? ບໍ່ຫຼາຍປານໃດ ຊ່ຳຊິກິນຫັ້ນແຫຼະ. ໂອ້ ບໍ່ຫຼາຍປານໃດ ຊ່ຳຊິກິນເນາະ. ພຸ້ນ ຫາໄປຂາຍບໍ່? ບໍ່ ຫາໄປກິນ. ໄດ້ຫຼາຍຢູ່ເນາະ. ບໍ່ມີ. ໂອ້ ບໍ່ມີເລີຍເດ້ ມາເບິ່ງດູນີ້ ເຕັມເລີຍນີ້. ປາ ຕົ້ນໜໍ່ໄມ້ນີ້ ຕົ້ນໜໍ່ໄມ້ຫຼາຍແຮງເດ້ເນາະ ໜໍ່ໄມ້ໄຜ່ນີ້ເນາະ. ໜໍ່ໄມ້ອະບັງອະໄລນີ້ເນາະ. ຫຼາຍອີ່ຫຼີເດ້ພີ່ນ້ອງເອີຍ. ໜໍ່ໄມ້ບ້ານເພິ່ນ ຫາຢູ່ຫາກິນສະບາຍ. ຢູ່ບ້ານນີ້ບໍ່ທ່າເຈົ້າ? ບ້ານຕະກອນນີ້ແຫຼະ. ຢູ່ຕະກອນນີ້ແຫຼະ. ຄືບໍ່ໄປຫາຊ້ອນປູຊ້ອນປາ? ບໍ່ມີ ຂ້ອຍຢ້ານນ້ຳ. ຢ້ານນ້ຳເນາະ. ບາງຄົນຢ້ານນ້ຳກໍບໍ່ກ້າລົງ. ບໍ່ກ້າລົງ. ບາງຄົນບໍ່ຢ້ານກໍລົງເນາະ. ສ່ວນຫຼາຍນີ້ແມ່ນເຂົາເຈົ້າໄປຊິດເອົາແມ່ນບໍ່? ເຈົ້າຄືໄດ້ໜ້ອຍແທ້ແມ່? ບໍ່ ໄດ້ຢູ່ບໍ່ເຈົ້າ? ບໍ່ມີ ເຈົ້າຄືບໍ່ໂຊກໝານເລີຍເຈົ້າ. ບັດເຂົາອີ່ແມ່ຄືໂຊກໝານແທ້ ຈົນເຕັມເລີຍ. ໂອ້ ເອົາ ຕາລັກໄດ້ ຕາໃບ້ເສຍ ເຂົາເວົ້າ. ຂອບໃຈ ຂອບໃຈ. ໂດຍ ຂອບໃຈເດີ. ອ້າວ ນີ້ແຫຼະພີ່ນ້ອງເອີຍ ວິຖີຊີວິດເຂົາເຈົ້າເນາະ ຫາໜໍ່ໄມ້ເມືອ ແລ້ວກໍເອົາມາຕົ້ມກິນເນາະ. ຕາຕົ້ມສູ່ຜົວກິນເນາະ ບັດຜົວເຂົາບໍ່ມາຫານຳເນາະ. ເອົາ ຜົວລາວເທິງບໍ່ຫາໜໍ່ໄມ້ເນາະ. ພີ່ນ້ອງເອີຍ ສ່ວນຫຼາຍນີ້ເຮົາຈະເຫັນແຕ່ຜູ້ຍິງເຮັດວຽກນີ້ກໍໜັກເນາະ ແລ້ວກໍນີ້ແຫຼະ ມາຫາຢູ່ຫາກິນເນາະ. ຍາມນີ້ແຫຼະແມ່ນພາກັນມາຫາໜໍ່ໄມ້ ຕາມນີ້ແຫຼະ ຕາມປ່າຕາມດົງນີ້ຈະເປັນປ່າໜໍ່ໄມ້ໝົດເລີຍພີ່ນ້ອງ. ເປັນປ່າໜໍ່ໄມ້ໝົດ ເຂົາເຈົ້າກໍຈະພາກັນມາຫາ ແລ້ວກໍຈະເອົາມາຕົ້ມກິນແລງເນາະ. ຫຼັງຈາກທີ່ຟ້າຝົນຢຸດຕົກ ເຂົາເຈົ້າກໍຈະໄປຫາຢູ່ຫາກິນຄືຈັ່ງຊີ້. ທຳມະຊາດໃນລະຫວ່າງເສັ້ນທາງການເດີນທາງພີ່ນ້ອງເນາະ ມາເຫັນໄຮ່ຂອງຊາວບ້ານເພິ່ນທີ່ເຂົ້າກຳລັງສວຍງາມເລີຍ ຄືຊິແມ່ນເພິ່ນພາກັນມາເສຍຫຍ້າເຂົ້າ ຫຼືວ່າເສຍຫຍ້າໄຮ່ນີ້ແຫຼະເນາະ. ນີ້ຢູ່ຕາມທາງນີ້ແຫຼະ ຖັດມາຈາກບ້ານໂລະ ບ້ານຕະກໍ ບ້ານໂລະ ແລ້ວກະເຫັນຖຽງນາເພິ່ນກໍພຸ້ນ ຢູ່ທາງດ້ານລຸ່ມ ຖຽງໄຮ່ພີ່ນ້ອງເອີຍ. ກໍເລີຍວ່າແວະມາ ຄືຊິມີຄົນຢູ່ທາງດ້ານລຸ່ມ ກໍເລີຍວ່າຊິລົງໄປສຳພາດຊາວບ້ານເພິ່ນຈັກເລັກຈັກນ້ອຍເນາະ. ຈັກເພິ່ນນັ່ງເຮັດອີ່ສັງຢູ່ ເພິ່ນກໍປູກຫຼາຍຢ່າງຢູ່ເດ້ ມີໝາກໂມເນາະ ໝາກໂມ ໝາກແຕງ ຄືຊິປູກໝົດ ໂຕໃດຂຶ້ນກໍໄດ້ກິນ ໂຕໃດບໍ່ຂຶ້ນກໍບໍ່ໄດ້ກິນເນາະ. ບັນຍາກາດຖຽງນາຢູ່ທາງດ້ານລຸ່ມພີ້ລະ. ຫຼັງຈາກທີ່ຝົນຕົກຕະຫຼອດ ຕອນນີ້ມັນກະຢຸດແລ້ວເນາະ ຢຸດຕົກລະ. ເຫັນຊາວບ້ານເພິ່ນມານັ່ງຢູ່ຖຽງ. ໂອ້ ໂຕນີ້ເນາະ ມີແຕ່ເຄືອ ແຕ່ຍັງບໍ່ທັນເປັນໝາກເທື່ອ. ອັນນີ້ກໍເຄືອໝາກໂມນີ້. ເຂົ້ານີ້ກໍງາມໆ ພີ່ນ້ອງເອີຍ ເຂົ້າງາມຫຼາຍເລີຍລະ ເຂົ້ານີ້. ໂທ້ ເສຍຫຍ້າບໍ່? ສະບາຍດີ ເສຍຫຍ້າເຂົ້າບໍ່? ໂອ້ໂຫ ກຳລັງເຮັດຫຍັງນີ້ ໄລຟ໌ສົດບໍ່? ໂອ້ ຕັ້ງກ້ອງຜູ້ດຽວອີກ. ໂອ້ ຄັກເນາະ. ສະບາຍດີ. ໂດຍ ສະບາຍດີ. ເອົ້າ ອັນນີ້ຢູ່ບ້ານໃດເຈົ້າ? ຢູ່ ບ້ານຂຸນຊີ. ເອີ ຢູ່ຂຸນຊີນີ້ບໍ່? ແມ່ນ. ເອີ ຊື່ຫຍັງເຈົ້າ? ຊື່ສຸກ. ຊື່ສຸກ. ແມ່ນ. ໂອ້ ເຄີຍມີຄົນມາຖ່າຍຄລິບເຈົ້າຢູ່ບໍ່? ເຄີຍ. ເຄີຍບໍ່? ໂອ້ ອັນນີ້ເຈົ້າກໍເຮັດຄລິບຄືກັນບໍ່? ແມ່ນ. ເອີ ກຳລັງໄລຟ໌ສົດບໍ່ກີ້ນີ້ ເຮັດອີ່ຫຍັງ? ຍັງປ່ອຍຄລິບຢູ່. ໂອ້ ຍັງປ່ອຍຄລິບ. ໂອ້ ມາປ່ອຍຢູ່ຖຽງນາເລີຍບໍ່? ຖຽງໄຮ່ເລີຍ. ແມ່ນ ບໍ່ມີສັນຍານເດ້. ໂອ້ ຢູ່ບ້ານບໍ່ມີສັນຍານ. ແມ່ນ. ໂອ້ ຕອນນີ້ກໍຍັງບໍ່ມີສັນຍານ. ຢູ່ນີ້ກໍບໍ່ມີບໍ່? ແມ່ນ. ເອີ ຊື່ແນວໃດ ຊ່ອງເຈົ້າ? ຊື່ນ້ອງສຸກສາວລາວພາມັງກອງ. ໂອ້ ນ້ອງສຸກສາວລາວພາມັງກອງ. ມີຄົນຕິດຕາມຫຼາຍແລ້ວບໍ່ດຽວນີ້? ມີ. ຫຼາຍຢູ່ບໍ່? ຮະ? ບໍ່ຫຼາຍ. ຈັກຄົນ ຈັກຄົນ? ຫຼາຍບໍ່? ຈັກຄົນ? ເບິ່ງບໍ່ໄດ້. ເອົາ ເບິ່ງບໍ່ໄດ້ເນາະ. ເອົາ ບໍ່ຈື່ບໍ່? ຈື່. ໂອ້ ຫຼາຍເຕີບເດ້ພີ່ນ້ອງເອີຍ ນຸ້ຍ 4000 ປາຍເນາະ. ແມ່ນ. ເອີ ວິຖີຊີວິດເພິ່ນມາຜູ້ດຽວອີກ. ແມ່ນ. ໂອ້ ຍັງບໍ່ທັນມີອັນນັ້ນຕິ ບໍ່ທັນເອົາຜົວຕິ? ຍັງ. ຍັງເນາະ. ແມ່ນ. ໂອ້ ເນາະ ສົມພໍແລ້ວເນາະ ມາຜູ້ດຽວອີກ ມາໄຮ່ນີ້ກໍໄດ້. ແມ່ນ. ເອີ ຕັ້ງມາປ່ອຍຄລິບນີ້ບໍ່? ໄປເສຍຫຍ້າ. ມາເສຍຫຍ້ານຳ. ແມ່ນ. ເອີ ເສຍຜູ້ດຽວເລີຍ. ເອົາ ພໍ່ແມ່ເດ້ສະ? ພໍ່ແມ່ຢູ່ພຸ້ນ. ຢູ່ໃສ? ຢູ່ພຸ້ນ ໄຮ່ຢູ່ພຸ້ນ. ຄົນລະໄຮ່ບໍ່? ແມ່ນ. ອັນນີ້ເດ້ສະ ໄຮ່ໃຜ? ໄຮ່ແມ່ເບິດ ແຕ່ວ່າເສຍຫຍ້າຄົນລະຕາ. ແບ່ງກັນ? ແມ່ນ. ໂອ້ ເອົາເຂົ້າມາກິນພີ້ບໍ່? ມີເຂົ້າ ແຕ່ວ່າຢູ່ ເອີ ປະຢູ່ອີ່ແມ່. ໂອ້ ປະຢູ່ນຳແມ່. ແມ່ນ. ແຕ່ເຈົ້າລະມາເສຍຢູ່ພີ້. ແມ່ນ. ບັດຈະກິນແລ້ວຍ່າງໄປກິນຢູ່ພຸ້ນ. ແມ່ນ. ພັກແລ້ວບໍ່ນີ້? ພັກ. ພັກທ່ຽງ. ຈັກໂມງເຮັດວຽກຕອນແລງ? ປະມານ 1 ໂມງແຫຼະ. 1 ໂມງແລ້ວລົງເຮັດວຽກຕໍ່? ແມ່ນ. ໂອ້ ມາເສຍຫຍ້າຢູ່ສວນ. ມາຈັກມື້ແລ້ວມາເສຍຫຍ້ານີ້? ຫຼາຍມື້ແລ້ວ. ຫຼາຍມື້ແລ້ວເນາະ. ເອີ ສາວສຸກເນາະເຈົ້າເນາະ. ແມ່ນ. ເອີ ສາວສຸກ ສາວລາວເຜົ່າບຣູມັງກອງເນາະ. ແມ່ນ. ເຮັດຄລິບແລ້ວພີ່ນ້ອງ ເຮັດຄລິບດົນແລ້ວບໍ່? ດົນແລ້ວ. ດົນແລ້ວເນາະ ດົນເຕີບແລ້ວເພິ່ນວ່າເຮັດຄລິບເນາະ. ເຮັດຄລິບມາ ສ່ວນຫຼາຍເຮັດຄລິບກ່ຽວກັບອີ່ຫຍັງ? ເຮັດນະ ວິຖີຊີວິດຕົວເອງແຫຼະ. ເອີ ວິຖີຊີວິດຢູ່ບ້ານນັ້ນແຫຼະ. ແມ່ນ. ອາໄສຂາກ້ອງນີ້ແຫຼະເນາະ. ແມ່ນ. ໂອ້ ເກັ່ງໆໆ ພີ່ນ້ອງເນາະ. ກະເຖິງກ້ອງກະຫັກແລ້ວ. ຫັກບໍ່? ແມ່ນ. ຈອດເອົາບໍ່ນີ້ຫາ? ແມ່ນ. ໂອ້ ຈົນໄດ້ຈອດເອົາເລີຍພີ່ນ້ອງເອີຍ. ນີ້ຂາກ້ອງເພິ່ນ ນີ້ລຸ້ນນີ້ເນາະ ນ້ອງສາວ. ໂອ້ ຖືວ່າເກັ່ງໄດ໋ພີ່ນ້ອງເອີຍ. ສາວເຜົ່າມັງກອງນີ້ສາມາດເຮັດຄລິບເອງໄດ້ເລີຍ. ຮຽນຈົບຫ້ອງໃດເຈົ້າ? ຮຽນຈົບ ມ.5. ມ.5 ບໍ່? ບໍ່ແມ່ນ ປ.5. ປ.5 ບໍ່? ໂດຍ. ໂອ້ ປ.5 ຖືວ່າເກັ່ງເຕີບໄດ໋ເນາະ ຖືວ່າເຮັດຄລິບເອງໄດ້ເນາະ ລົງຄລິບເອງໄດ້ອີກ. ໂດຍ. ໂອ້ ຖືວ່າເຮັດມາຖືວ່າດົນເຕີບແລ້ວພີ່ນ້ອງເນາະ. ກໍຖືວ່າເປັນສາວລາວເຜົ່າບຣູຜູ້ໜຶ່ງທີ່ວ່າເກັ່ງພີ່ນ້ອງເນາະ. ຈາກທີ່ບ່າວຕຸກໄດ້ໄປຖ່າຍຄລິບຫຼາຍໆບ່ອນຫຼາຍໆທີ່ມາ ເຄີຍເຫັນອ້າຍຢູ່ບໍ່? ບໍ່ເຄີຍ. ເຄີຍ. ຄັ້ງແລກເນາະ. ແມ່ນ. ຄັ້ງແລກທີ່ເຫັນອ້າຍເພິ່ນວ່າ ບໍ່ໄດ້ເຫັນ. ເອົ້າ ລົດໄປບໍ່ໄດ້ແລ້ວ ໄປຟັນອອກແລ້ວ ມັນຫັກທັບທາງເນາະ. ແມ່ນ. ໂອ້ ເຂົ້ານີ້ ໄຮ່ພື້ນນີ້ນີ້ງາມເນາະ. ຂ້ອຍຄິດວ່າໄຮ່ໃຜ ກາຍໄປກາຍມາ. ໂອ້ ໄຮ່ນ້ອງເອງເນາະ. ແມ່ນ. ອັນນີ້ກໍພໍ່ແມ່ເຈົ້າແມ່ນບໍ່ ພາກັນເຮັດນີ້? ແມ່ນ. ຈັກຄົນເຮັດນີ້ ຫຼາຍບໍ່? ບໍ່ຫຼາຍ. ບໍ່ຫຼາຍເນາະ. ປະມານຫ້າຄົນ. ຫ້າຄົນ. ເຈົ້າເປັນລູກສາວກົກບໍ່ ຫຼືວ່າລູກສາວຫຼ້າ? ລູກສາວຫຼ້າ. ລູກສາວຫຼ້າເນາະ. ໂດຍ. ໂອ້ ສ່ວນຫຼາຍອ້າຍເຈີແຕ່ລູກສາວຫຼ້າໄດ໋. ນີ້ພີ່ນ້ອງ ເພິ່ນກໍມາຢູ່ນີ້ແຫຼະ ຢູ່ຖຽງຫຼັງນີ້ແຫຼະເນາະ. ອ້າຍຄິດວ່າເຈົ້າຊິປົບ ອ້າຍບໍ່ປົບເນາະ. ແມ່ນ. ເອີ ບາງຄົນນີ້ຄັນເປັນຜູ້ສາວນີ້ຢາກປົບເດ້ ຄັນບໍ່ເຮັດຄລິບ ບໍ່ເຄີຍເຂົ້າກ້ອງເຂົ້າຫຍັງນີ້ເນາະ ເຂົາຢ້ານເດ້ແມ່ນບໍ່? ໂດຍ. ເອີ ນີ້ ອັນນີ້ຄືເຂົ້າເພິ່ນພີ່ນ້ອງ ເຂົ້າໄຮ່ສວນນ້ອງສາວເພິ່ນນີ້ແຫຼະ. ເຂົາເວົ້າວ່າ ເພິ່ນເວົ້າວ່າຢູ່ທາງພຸ້ນອີກກໍຈະມີໄຮ່ເພິ່ນອີກເນາະ ຢູ່ກັບພໍ່ເນາະ. ທາງນີ້ລະແມ່ນລູກສາວເພິ່ນມາເສຍຫຍ້າຢູ່ນີ້. ນີ້ເຂົ້ານີ້ກໍກຳລັງງາມເລີຍພີ່ນ້ອງເອີຍ ເຂົ້າໄຮ່ເພິ່ນນີ້ກຳລັງຂຽວ ກຳລັງງາມເລີຍເນາະ. ຖ້າເຮົາເສຍຫຍ້າເຂົ້າໄດ້ນີ້ແຮງງາມເລີຍ. ເພິ່ນເຮັດຢູ່ແຄມທາງນີ້ ດິນນີ້ເປັນດິນທີ່ເພິ່ນຖາງປ່າໄມ້ເດ້ນີ້ເດ້ເນາະ. ໄມ້ກໍຍັງມີຕົ້ນໄມ້ໃຫຍ່ໆຫຼາຍຢູ່. ອັນນີ້ເປັນດິນນ້ອງເອງເລີຍແມ່ນບໍ່? ແມ່ນ. ສຸດສ່ຳນີ້ບໍ່ ຫຼືວ່າຫຼາຍກວ່ານີ້? ຍັງ ຢູ່ພຸ້ນ. ໂອ້ ເປັນປ່ານັ້ນກໍຍັງແມ່ນບໍ່? ແມ່ນ. ໂອ້ ເນາະ ໃຜໄດ້ເປັນລູກເຂີຍນີ້ກໍໄດ້ດິນຫຼາຍແລ້ວແຖວນີ້ເນາະ. ເອີ ຕິດແຄມທາງນີ້ ປູກຢາງຄືຊິງາມເນາະ ອີນາງເນາະ. ແມ່ນ. ແຕ່ເຈົ້າບໍ່ໄດ້ປູກຢາງບໍ່? ບໍ່ໄດ້ປູກ. ມີແຕ່ປູກເຂົ້າຊື່. ໂອ້ ປີນີ້ປູກເຂົ້າ ປີໜ້າປູກຫຍັງ? ປູກມັນບໍ່? ແມ່ນ. ໂອ້ ຊິປູກມັນພ້ອມເນາະ. ຫຼັງຈາກທີ່ສຳພາດນ້ອງສາວເພິ່ນພີ່ນ້ອງເນາະ ນີ້ແຫຼະຄືວິວປ່າເຂົ້າຂອງເພິ່ນເນາະ ຂອງນ້ອງສາວເພິ່ນ ເພິ່ນມາເຮັດໄຮ່ກັບພໍ່ກັບແມ່. ແຕ່ມື້ນີ້ເພິ່ນມາຄົນດຽວພີ່ນ້ອງເນາະ ມານັ່ງອັດຄລິບ ແຕ່ຍັງບໍ່ທັນໄດ້ເທື່ອ. ບ່າວຕຸກກໍເດີນທາງມາໂດຍຄວາມບັງເອີນເນາະ ມາເຈີນ້ອງສາວເພິ່ນກຳລັງນັ່ງຢູ່ຜູ້ດຽວ ຄິດວ່າຊິປົບອ້າຍກໍບໍ່ປົບເນາະ. ແມ່ນ. ອ້າວ ອັນນີ້ຊື່ນ້ອງ? ຊື່ນ້ອງສຸກສາວລາວ ພາມັງກອງ. ໂອ້ ນ້ອງສຸກສາວລາວ ພາມັງກອງເນາະ. ແມ່ນ. ຊື່ຊ່ອງກໍຕາມນີ້ເລີຍແມ່ນບໍ່? ແມ່ນ. ອ້າວ ຈັ່ງໃດຝາກໄປ ຝາກຕິດຕາມແດ່ເດີ. ຕິດຕາມຮັບຊົມເພິ່ນເລີຍເດີພີ່ນ້ອງເດີເນາະ. ໃຜຢາກເບິ່ງວິຖີຊີວິດຂອງນ້ອງສາວເພິ່ນນີ້ແຫຼະ ຊາວບ້ານປ່າແທ້ໆໄດ໋ນີ້ເນາະ ພາກັນມາເສຍຫຍ້າເສຍຄາຢູ່ນີ້. ຈັກໜ້ອຍປະມານ 1 ໂມງເພິ່ນກໍຊິລົງເຮັດວຽກອີກຄືເກົ່າພີ່ນ້ອງເນາະ ຢູ່ໄຮ່ນີ້ແຫຼະ. ເສຍຜູ້ດຽວແມ່ນບໍ່? ແມ່ນ. ເສຍແລ້ວກໍຍ່າງເມືອຜູ້ທາງນີ້ເລີຍ. ໂດຍ. ໂອ້ ລັດນີ້ເລີຍເນາະ. ແມ່ນ. ຕາມນີ້ເລີຍເດ້ພີ່ນ້ອງເນາະ. ອັນນີ້ຄືວິຖີຊີວິດຂອງນ້ອງເພິ່ນ ໃນລະຫວ່າງເສັ້ນທາງການເດີນທາງ ໂດຍຄວາມບັງເອີນມາເຈີນ້ອງສາວເພິ່ນ. ໝາກໂມໝາກແຕງຍັງບໍ່ເປັນບໍ່? ເປັນຢູ່ ແຕ່ວ່າ ໝົດແລ້ວ ຍັງນ້ອຍ. ມັນຍັງນ້ອຍເນາະ. ແມ່ນ. ໂອ້ ຍັງກິນບໍ່ໄດ້ວ່າຊັ້ນຊະ. ແມ່ນ. ໂອ້ ຄັນກິນໄດ້ດຽວຊິພາໄປເລາະເບິ່ງຈັກໜ້ອຍວ່າໝາກມັນນ້ອຍບໍ່ ມັນໃຫຍ່. ທາງໃດໝາກນ້ອຍໆ ໝາກໃຫຍ່ໆ ເຫັນຢູ່ບໍ່? ໄປ ຍ່າງອອກໄປຈັກໜ້ອຍກະເທີນແລ້ວ. ເອົາ ດຽວໃຫ້ເຂົ້າກ້ອງນຳຈັກໜ້ອຍພີ່ນ້ອງເນາະ. ບໍ່ຈັກໜ້ອຍເນຍ ຫຼາຍໆກໍໄດ້. ອັນນີ້ນ້ອງສຸກພີ່ນ້ອງເນາະ ສາວລາວພາມັງກອງ ບ້ານຂຸນສີແມ່ນບໍ່? ແມ່ນ. ໂອ້ ນີ້ພີ່ນ້ອງ ມາດ້ວຍຄວາມບັງເອີນພີ່ນ້ອງເອີຍ ເຫັນໄຮ່ເຂົາເຈົ້າງາມ ກໍເລີຍເຂົ້າມາແວະສອບຖາມ. ອັນນີ້ເຂົາເອີ້ນຕົ້ນຫຍັງ ເຜືອກບໍ່? ເຜືອກແມ່ນບໍ່? ເຜືອກ. ອັນນີ້ແມ່ບໍ່ເປັນຄົນປູກນີ້ ຫຼືວ່ານ້ອງນຳ? ແມ່. ໂອ້ ແມ່ເນາະ ແມ່ເປັນຄົນປູກພີ່ນ້ອງ. ແຕງໂມ. ໂອ້ ອັນນີ້ຄືແຕງໂມພີ່ນ້ອງເນາະ. ນີ້ແຕງໂມ ລູກໂຕໆ ລົດຫວານນີ້ ໄດ້ຮັບປະທານຕິດອົກຕິດໃຈນີ້ ກຳລັງໃຫຍ່ພີ່ນ້ອງເນາະ. ອັນນີ້ໝາກໂມນີ້ເປັນໝາກໂມ ເຮົາຊື້ເອົາບໍ່? ເຮົາຊື້ມາປູກເອົາໃນມັນເອົາກ້າບໍ່ ຫຼືວ່າໝາກໂມຂອງພໍ່ຂອງແມ່? ແມ່ນ. ໂອ້ ເຮົາຊື້ເອົາ ເຮົາຊື້ເອົາເນາະ. ແມ່ນ. ມັນຊິຫວານບໍ່ຈັ່ງຊີ້? ຫວານ. ລົດຫວານເນາະ. ແຕ່ວ່າຍັງບໍ່ທັນສຸກ. ອັນນີ້ຍັງບໍ່ສຸກເທື່ອເນາະ. ຄັນສຸກກໍຄືຊິໃຫ້ກິນແຫຼະເພິ່ນວ່າ. ແຕ່ວ່າທາງຊົນເຜົ່າເຈົ້ານີ້ ຖ້າເຄື່ອງປູກຂອງຝັງຢູ່ນຳໄຮ່ຄືຈັ່ງຊີ້ນີ້ ຍັງບໍ່ທັນກິນເຂົ້າຫຍັງກໍເອີ້ນເຂົ້າຈະແລະບໍ່ ເຂົ້າຫຍັງ? ຍັງບໍ່ທັນຈ້ຳຮີດກະກິນບໍ່ໄດ້. ກິນບໍ່ໄດ້ແມ່ນບໍ່? ກິນໄດ້ແລ້ວ. ອັນນີ້ກິນໄດ້ແລ້ວບໍ່? ຈ້ຳແລ້ວບໍ່ຮີດນະ? ຈ້ຳແລ້ວ. ໂອ້ ຈ້ຳຮຽບຮ້ອຍແລ້ວ ສາມາດກິນໄດ້ເນາະ. ແມ່ນ. ຖ້າບໍ່ທັນຈ້ຳແລ້ວກິນບໍ່ໄດ້. ອັນນີ້ຄືຮີດຂອງຊົນເຜົ່າບຣູມັງກອງເຮົາພີ່ນ້ອງເນາະ. ໝາກແຕງນີ້ມີຢູ່ບໍ່? ໝາກແຕງທາງໃດ? ໝາກແຕງ ມັນມີຢູ່ແຫຼະ. ໝາກແຕງກໍມີເນາະ ນີ້. ມັນບໍ່ຫຼາຍ ເພາະວ່າຊ່ວງນີ້ລະແດດຕະຫຼອດ. ໂອ້ ມັນແດດຕະຫຼອດເນາະ. ນີ້ ອັນນີ້ເຫັນແຕ່ເຄືອ ບໍ່ຄ່ອຍຫຼາຍປານໃດ. ໂອ້ ເສຍຜູ້ດຽວເພື່ອຊິແລ້ວນີ້ແມ່ນທຳມະດາໄດ໋ນີ້ໄດ໋. ໂອ້ ແມ່ໃຫ້ເສຍຄົນດຽວເລີຍເນາະ ໃຫ້ລູກສາວຫຼ້າເສຍຫຍ້າຜູ້ດຽວ. ມັນກໍຕ້ອງໄປໄກໜ້ອຍໜຶ່ງເນາະ. ນີ້ ສອນແຕ່ເຂົ້າເຈົ້າງາມ ງາມໆເລີຍເຂົ້າເພິ່ນນີ້. ໂອ້ ນີ້ໆ ເພິ່ນປົກໄວ້ນີ້ແມ່ນບໍ່ນີ້? ປົກໆນີ້ແມ່ນບໍ່? ນີ້ໆ ຂ້ອຍຈື່ສູດຂອງຜູ້ເຖົ້າຜູ້ແກ່ ເພິ່ນຈະເອົານີ້ປົກໄວ້ ນີ້ ນີ້ ວ້າວ ນີ້ໝາກບັກໃຫຍ່ເລີຍເນາະ. ອັນນີ້ຄືອາຫານບ້ານເຮົາພີ່ນ້ອງເນາະ. ນີ້ ເອົາປົກໄວ້ຄືເກົ່າເດ້ພີ່ນ້ອງເອີຍ. ຈະໄດ້ຄົນລັກ. ເກັບເລີຍນີ້ນະ. ຮະ? ເກັບເລີຍນີ້. ເອົາ ຄືເກັບຊັ້ນນະ? ແມ່ນ ໃຫ້ອ້າຍກິນ. ໂອ້ ໃຫ້ອ້າຍກິນອີກ. ແມ່ນ. ແລ້ວມາ ຢາກໃຫ້ອ້າຍກິນໂລດບາດນີ້ພຸ້ນ. ແມ່ນ. ນີ້ພີ່ນ້ອງເອີຍ ນີ້ແຫຼະ ນ້ຳໃຈຂອງສາວລາວບ້ານປ່າເນາະ. ຜ່ານມາພໍດີເພິ່ນເອົາໝາກແຕງໃຫ້ກິນໝາກໜຶ່ງເນາະ. ອັນນີ້ເປັນໝາກແຕງ ໝາກແຕງຄ້າງ ແຕ່ເຂົາເຈົ້າຈະມາປູກໃສ່ຕາມໄຮ່ຄືຈັ່ງຊີ້ເນາະ. ແມ່ນ. ວຽກເຈົ້ານີ້ແຫຼະເນາະ ເສຍຫຍ້າແມ່ນບໍ່? ແມ່ນ. ເສຍທາງໃດມື້ເຊົ້ານີ້? ທາງນີ້. ໂອ້ ເສຍທາງພີ້. ແມ່ນ. ໂອ້ ຕາມຮ່ອງນີ້ເລີຍພີ່ນ້ອງເນາະ. ບໍ່ເຫງົາບໍ່ມາເສຍຫຍ້າຜູ້ດຽວ? ເຫງົາ. ເຫງົາເນາະ. ແມ່ນ. ໂອ້ ຄືບໍ່ຫາຄູ່ມາເສຍຊ່ວຍ? ບໍ່ມີໃຜມັກ. ບໍ່ມີໃຜມັກບໍ່? ໂດຍ. ໂອ້ ຄົນຜູ້ຈົບຜູ້ງາມຢູ່ນີ້ວ່າບໍ່ມີໃຜມັກເນາະພີ່ນ້ອງເນາະ. ນີ້ອາຍຸຈັກປີແລ້ວນາງ? 15 ປີ. 15 ປີ. ໂດຍ. ໂອ້ ນີ້ພີ່ນ້ອງ ອາຍຸພຽງ 15 ປີເນາະ ຜູ້ສາວຈົບໆງາມໆ ສາວບ້ານຂຸນສີເນາະ ນ້ອງສຸກ ສາວລາວພີ່ນ້ອງເນາະ. ແມ່ນ. ໃຜຢາກມາຕາມຕິດວິຖີຊີວິດນ້ອງ ຫຼືວ່າຢາກເບິ່ງວິຖີຊີວິດນ້ອງ ກໍສາມາດເຂົ້າໄປເບິ່ງໃນຊ່ອງໄດ້ເນາະ. ແມ່ນ. ຄົນຕິດຕາມກໍ 4000 ແລ້ວພີ່ນ້ອງເນາະ. ນີ້ແຫຼະ ວຽກເພິ່ນກໍນີ້ແຫຼະ ຢູ່ຕາມໄຮ່ຕາມສວນ ຢູ່ຜູ້ດຽວເລີຍໄດ໋ນີ້ໄດ໋. ເສຍດາຍບໍ່ຕຸກບໍ່ໄດ້ມາແຕ່ເຊົ້າ ຄັນມາແຕ່ເຊົ້ານີ້ ໂອ້ ໃຫ້ເຈົ້າຕຳໝາກແຕງສູ່ກິນ ເຮັດນັ້ນເຮັດນີ້ ຄືຊິຄັກເນາະ. ຕາມຕິດວິຖີຊີວິດນ້ອງສາວເພິ່ນ. ດຽວເອົາເບີໄວ້ໄດ້ບໍ່? ໄດ້. ເຟສກໍມີບໍ່? ມີ. ມີຢູ່ເນາະ. ດຽວຕິດຕໍ່ ເວລານັ້ນດຽວຕິດຕໍ່ກັນເນາະ. ບາງເທື່ອອ້າຍຢາກມາຖ່າຍຄລິບຖ່າຍຫຍັງ ອ້າຍມັກສາວບ້ານໆຈັ່ງຊີ້ແຫຼະ ເຮົາມາຖ່າຍຄລິບຖ່າຍຫຍັງມັນຈັ່ງສະບາຍເນາະ. ບໍ່ຕ້ອງປັ້ນແຕ່ງ ມີແຕ່ເຮັດເລີຍພີ່ນ້ອງເນາະ. ນີ້ເສຍຫຍ້າເສຍຄາຕາມສະບາຍເລີຍ. ໄປຖຽງມື້ນີ້. ໄດ້ລະ ໂອເຄລະ ສ່ຳນີ້ ເອົານ້ອຍໆກ່ອນພີ່ນ້ອງເນາະ. ໂອ້ ເຂົ້ານີ້ງາມເດີ ເຂົ້ານີ້ເດີ. ຄັນມັນເປັນໝາກນີ້ຄືຊິໄດ້ຫຼາຍຢູ່ເດ້ນີ້ໄດ໋ພີ່ນ້ອງເອີຍ. ນ້ອງສຸກນີ້ເຮັດແຕ່ນາບໍ່? ເຮັດແຕ່ໄຮ່ບໍ່? ນາມີບໍ່? ບໍ່ມີນາ. ໂອ້ ພາກັນເຮັດໄຮ່ເນາະ. ແມ່ນ. ໂອ້ ແຕ່ລະປີຕ້ອງໄດ້ຖາງແມ່ນບໍ່? ແມ່ນ. ໂອ້ ແຕ່ລະປີຕ້ອງໄດ້ຖາງພີ່ນ້ອງ ມີແຕ່ເຮັດໄຮ່ຢ່າງດຽວ ບໍ່ມີນາເນາະ. ຖືວ່າເຂດນີ້ນີ້ບໍ່ຄ່ອຍມີໄຮ່ ບໍ່ຄ່ອຍມີນາ ມີແຕ່ໄຮ່ ມີແຕ່ສວນ. ເອີ້ນໃຫ້ແມ່ຂ້ອຍ. ໂອ້ ແມ່ມາແລ້ວ. ແມ່ ບ້ານຊວນ ວ່າແມ່ວ່າຈັ່ງໃດວະແມ່? ແມ່ ແມ່ພາສາເຈົ້າວ່າຈັ່ງໃດ? ອຳປິ ອຳປະ ອຳເປະ ອຳເປະ ບ້ານຊວນອຳເປະ. ໂອ້ຍ ໂອ້ຍເນາະ ມາແຕ່ທາງໃດນີ້? ເສຍຫຍ້າ. ໂອ້ ເສຍຫຍ້າຢູ່ລຸ່ມພຸ້ນ. ເສຍຫຍ້າໄຮ່ລົກ ໄຮ່ລົກ. ໂດຍ ໄປເສຍກັບໃຜຢູ່ພຸ້ນ? ກັບແມ່ນ້ອຍ. ກັບນີ້ບໍ່? ຈະໄປເສຍຢູ່ລຸ່ມພຸ້ນ ບັດຢູ່ພີ້ລະປະໃຫ້ລູກສາວເສຍຜູ້ດຽວບໍ່? ໂດຍ. ບໍ່ຢ້ານບໍ່? ບໍ່ຢ້ານມັນຄົນມາຄຸບລູກສາວບໍ່? ຮະ? ຈັກນຳເຂົາ ບໍ່ຈັກນຳເຂົາ. ອ້າວ ເຫັນຜູ້ສາວຢູ່ຜູ້ດຽວນີ້ ຢ້ານຜູ້ບ່າວກາຍມາ ຢ້ານເຂົາມາຄຸບເອົາແລ້ວແລ້ວແຫຼະ. ຄືຜູ້ບ່າວມາ ຄືຜູ້ບ່າວແວ່. ເນາະ ແວ່ກະ ເສຍຫຍ້າຊ່ວຍ ເສຍຫຍ້າຊ່ວຍ ເສຍຫຍ້າຊ່ວຍເນາະ. ໂດຍ. ກິນເຂົ້າແລ້ວບໍ່ນີ້? ກິນເຂົ້າທ່ຽງແລ້ວບໍ່? ຍັງ ຍັງ. ອ້າວ ຍັງບໍ່ໄດ້ກິນເຂົ້າທ່ຽງຊ້ຳ. ຍັງ. ຊິໄດ້ອາຫານຫຍັງກິນບັດນີ້ເອົາ? ບໍ່ມີອາຫານ ບໍ່ມີອາຫານ. ນັ້ນໝາກແຕງນັ້ນ ກິນໝາກແຕງເອົາ. ຈົ່ງໃຫ້ລູກສາວ. ໂອ້ ຈົ່ງໃຫ້ລູກສາວອີກ ບໍ່ຍອມກິນອີກ. ໂດຍ. ໂອ້ ອັນນີ້ແມ່ນອີຫຍັງອັນນີ້? ຢາ ຢາສູບ. ໂອ້ ຢາສູບພີ່ນ້ອງເອີຍ ເອົາມາແລ້ວກໍໄປຕາກແຫ້ງແລ້ວກໍສູບເນາະ ປອກໆ ນັ້ນແຫຼະເນາະ. ອັນນັ້ນເຂົາເອີ້ນວ່າຢາຊູກຳລັງເນາະ. ແຂ້ວແຊດ ແຊດບໍ່? ໂດຍ. ໂອ້ ສີແຂ້ວໃຫ້ແຂ້ວຂາວ. ໂດຍ. ອັນນີ້ໄປຈອບລູກສາວບໍ່? ໂດຍ. ເອົາເຂົ້າຮົ່ມແມ່ ເຂົ້າຮົ່ມ ເຂົ້າຮົ່ມ. ໂອ້ ນີ້ພີ່ນ້ອງ ເພິ່ນຫາກະມາແລ້ວ ເພິ່ນມາຈອບ. ຢູ່ພຸ້ນບໍ່ມີຖຽງບໍ່? ບໍ່ມີເດ້ລູກ. ໂອ້ ຢູ່ພຸ້ນເປັນໄຮ່ລົກ. ໂດຍ ບໍ່ມີຖຽງເນາະ. ໂດຍ. ແລ້ວກໍເລີຍມາຢູ່ພີ້. ໂດຍ. ເຂົ້າອັນໄຮ່ໂຕພຸ້ນງາມບໍ່? ໄຮ່ລົກງາມບໍ່? ບໍ່ງາມປານໃດລູກເອີຍ. ບໍ່ງາມສ່ຳນີ້ບໍ່? ຢູ່ນີ້ງາມກວ່າເນາະ. ໂດຍ. ເຂົ້ານີ້ກໍງາມນີ້ ລູກສາວເຈົ້າກໍງາມເນາະ. ລູກສາວກໍຂີ້ຄ້ານ. ຂີ້ຄ້ານບໍ່? ໂອ້ຍ ບໍ່ໄດ້ຂີ້ຄ້ານນະ ລູກສາວຄ້ານແນວໃດຊິມາໃຫ້ເນາະ. ລູກສາວຫຼ້າເຮັດແນວໃດຊະ? ລູກສາວຫຼ້ານີ້ປົກກະຕິນີ້ຊິຢູ່ເຮືອນເດ້ ລູກສາວຫຼ້າເດ້ເນາະ. ເຂົາແພງເດ້ລູກສາວຫຼ້າ. ແພງ. ແຕ່ອັນນີ້ເປັນລູກສາວຫຼ້າ ແຕ່ວ່າໄດ້ເຮັດວຽກເນາະ. ພໍ່ລາວຍັງຢູ່ພຸ້ນບໍ່ພໍ່? ພໍ່ຢູ່ເຮືອນ. ພໍ່ຢູ່ເຮືອນ. ບໍ່ໄດ້ມາຊ້ຳ ມາສອງຄົນນີ້. ຈັກໂມງເມືອບັດນີ້? 3 ໂມງ. 3 ໂມງລະເມືອ. ຈູດຸງເລີຍເນາະ. ຈູດຸງ. ຈູດຸງເນາະ. 3 ໂມງລະແມ່ນເມືອ. ຈັກໜ້ອຍນີ້ເພິ່ນລົງເສຍຫຍ້າອີກເນາະ. ໂດຍ. ເອົານ້ຳແຕ່ບ້ານພຸ້ນບໍ່ມາກິນ ຫຼືວ່ານ້ຳນີ້ເອົາຢູ່ໃສ? ຢູ່ຫ້ວຍນີ້ບໍ່? ນ້ຳແຕ່ບ້ານ. ໂອ້ ຕັກ ອອງເອົາ ອອງເອົາມາເປມາກິນພີ້. ໂດຍ. ແລ້ວເອົາເຂົ້າມາພ້ອມ. ໂດຍ. ມາແລ້ວກໍຊິມາເຮັດຢູ່ເຮັດກິນຢູ່ພີ້ໄດ໋ພີ່ນ້ອງເອີຍ. ໂອ້ ຂ້ອຍຄັກແຕ່ບັນຍາກາດນີ້ແຫຼະ ມີຖຽງມຸງຫຍ້າຄືຈັ່ງຊີ້. ໂອ້ ຂ້ອຍມັກຂະໜາດເລີຍເນາະ. ນອນແຂນເປພ້ອມຢູ່ນີ້ ຕະເລັນຕະເລັນຢູ່ນີ້ ຕັດຄລິບ. ໂອ້ຍ ຄັກອີ່ຫຼີເນາະ ຫາທີ່ຕິບໍ່ມີເລີຍພີ່ນ້ອງເອີຍ. ໂອ້ ມຸງຫຍ້າອີກໄດ໋ນີ້ໄດ໋. ອັນນີ້ເອີ້ນວ່າຫຍ້າຄາເນາະນີ້ເນາະ. ໂດຍ. ຫຍ້າຄານີ້ພີ່ນ້ອງ ເຂົາເຈົ້າຈ້າມເອົາ ເຮັດເອົາ ແລ້ວກໍມາມຸງຄືຈັ່ງຊີ້ ໃຊ້ກຸ້ມປະມານປີໜຶ່ງສອງປີເນາະ. ຖ້າວ່າມຸງໜາໆນີ້ກໍປະມານ 3 ປີເນາະ. ໂດຍ. 2-3 ປີແລ້ວກໍຖືວ່າໝົດເນາະ. ບໍ່ມີສັງກະສີລູກເອີຍ ບໍ່ມີເງິນ ເນາະ. ໂອ້ຍ ສັງກະສີຮ້ອນ ເອົາໂຕນີ້ແຫຼະຄັກ ເຢັນສະບາຍນະ. ໂຕນີ້ເຢັນສະບາຍເດ້ ຫຶມໆ ຫຶມໆ ແຫຼະ. ຝົນກຳລັງຊິມາ ຝົນຕົກດີປີນີ້ພີ່ນ້ອງເອີຍ ຕົກຕະຫຼອດເລີຍຍາມນີ້ເນາະ. ໄດ້ຍິນຂ່າວວ່າເມື່ອກີ້ເຈົ້າເວົ້າວ່າພໍ່ຂອງນ້ອງລະມີເມຍສອງຄົນແມ່ນບໍ່? ແມ່ນ. ໂອ້ ອັນນີ້ແມ່ແທ້ບໍ່ ຫຼືວ່າ ແມ່? ຮະ? ບໍ່ແມ່ນແມ່ແທ້ ແມ່ແທ້ຂ້ອຍຢູ່ພຸ້ນ. ໂອ້ ແມ່ແທ້ລະຢູ່ພຸ້ນ. ແມ່ນ. ໂອ້ ອັນນີ້ເມຍ ອັນອີ່ແມ່ນີ້ລະເປັນເມຍຜູ້ທີໜຶ່ງ ຜູ້ທີສອງ? ຜູ້ທີໜຶ່ງ. ອັນນີ້ຜູ້ທີໜຶ່ງ. ໂອ້ ແມ່ເຈົ້າເປັນຜູ້ທີສອງ. ແມ່ນ. ໂອ້ ສຳລັບພໍ່ເຈົ້າເອົາເມຍກັບຜູ້ກົກນີ້ໄດ້ຈັກຄົນລູກ? ບໍ່ມີລູກ. ໂອ້ ເພິ່ນເປັນ ເຂົາຊິວ່າລະແມ່ກະແດ້ງ. ແມ່ນ. ໂອ້ ກໍເລີຍວ່າເອົາແມ່ເຈົ້າອີກ. ແມ່ນ. ກໍໄດ້ລູກຈັກຄົນຜູ້ນີ້? ປະມານສີ່ຄົນ ສີ່ຄົນ. ໂອ້ ສີ່ຄົນບໍ? ເນາະ ແຕ່ວ່າແມ່ນີ້ກໍທັງແມ່ແທ້ແມ່ບຸນທຳເຈົ້າກໍຮັກແພງໝົດແມ່ນບໍ່? ແມ່ນ. ຢູ່ນຳກັນ? ຢູ່ນຳກັນ. ໂອ້ ຢູ່ນຳກັນເປັນເຮືອນໃຫຍ່ເລີຍ? ບໍ່ແມ່ນ ເຮືອນນ້ອຍ. ເຮືອນນ້ອຍບໍ? ເຮືອນນ້ອຍເຮືອນໃຫຍ່ກໍເຮືອນເນາະ. ແມ່ນ ຢູ່ນຳກັນໝົດເລີຍ. ແມ່ນ. ນີ້ເນາະ ມີແມ່ສອງຄົນພີ່ນ້ອງເນາະ. ໂອ້ ຖືວ່າເຂດນີ້ນີ້ ຊົນເຜົ່າບຣູມັງກອງນີ້ ສ່ວນຫຼາຍນີ້ຈະເອົາເມຍສອງຄົນເນາະ. ສາມກໍມີບໍ່? ສາມກໍມີ. ມີ. ຢູ່ບ້ານເຈົ້ານັ້ນໃດ? ບໍ່ມີ ບ້ານຂ້ອຍ ບ້ານໂຕອື່ນມີ. ບ້ານໂຕອື່ນມີ. ແມ່ນ. ບາງຄົນກໍເອົາສີ່ກໍໄດ້. ເອົາສີ່ຄົນກໍໄດ້. ໂອ້ ລຶກແທ້ເວີຍ ເນາະແມ່ເນາະ. ມີເມຍສາມສີ່ຄົນກໍໄດ້ຢູ່ເນາະ. ເອົ້າ ດຽວສຳພາດອີ່ແມ່ເພິ່ນກ່ອນເນາະ. ເອົາ ສຳພາດເຈົ້າກ່ອນເດີ ຄັນບໍ່ບອກລະບໍ່ຮູ້ເນາະ. ໂດຍ ຂ້ອຍຄິດວ່າຜູ້ນີ້ນະເປັນລູກສາວເຈົ້າ ບໍ່ແມ່ນເນາະ. ບໍ່ແມ່ນ. ບໍ່ແມ່ນເປັນລູກແທ້ໆ ແຕ່ວ່າແພງຄືລູກເຮົາເລີຍແມ່ນບໍ່? ແພງຄືລູກ. ອັນສຳພາດຊິວ່າແນວໃດວະ? ຜົວເຈົ້ານີ້ເອົາເມຍຜູ້ໃໝ່ນີ້ຈັກປີແລ້ວ? ປະມານໄດ້ 15 ປີ. ໂອ້ ປະມານ 15 20 ປີ. ປະມານ 20 ເນາະ. ຄັນ 15 ສະຜູ້ນີ້ກໍ 15 ປີແລ້ວເດ້. 20 ເລີຍເນາະ. 20 ປາຍ. ລະເຈົ້າເອົາກັນຈັກປີກັບລາວນະ ຈັ່ງໄດ້ເອົາເມຍໃໝ່? ເອົາ 12 ປີ. 12 ປີ. ໂອ້ ບໍ່ມີລູກເນາະ. ບໍ່ມີລູກ. ໂອ້ ກໍເລີຍບໍ່ມີຜູ້ເຮັດວຽກເຮັດງານຊ່ວຍ. ໂດຍ. ໂອ້ ກໍເລີຍໃຫ້ຜົວເອົາເມຍເພີ່ມອີກ. ໂດຍ. ລາວບໍ່ຢາກໄດ້ ຫຼືວ່າເຈົ້າໃຫ້ເອົາ? ຂ້ອຍຢາກເອົາ. ເຈົ້າໃຫ້ລາວເອົາເມຍ. ເຈົ້າເວົ້າແນວໃດ? ເວົ້າກັບຜົວ. ວ່າໃນນີ້ຂ້ອຍເວົ້າເດີລູກ. ເອົາເດີ ແປັບໜຶ່ງ ສຳພາດເຈົ້າຄັກໆກ່ອນ. ຄັກເນາະ ອີເບະເນາະ. ເບະຢູ່ບ້ານຂຸນສີ ພີ່ນ້ອງເອີຍ. ນີ້ ອ້າວ ອັນນີ້ແມ່ນແມ່ຫຍັງກໍ ຊື່ແມ່ນະ? ແມ່. ໂດຍ ຊື່ເຈົ້າເອງນະ? ຕະເກີດ. ຕະເກີດ. ນີ້ ອັນນີ້ແມ່ຕະເກີດ ພີ່ນ້ອງເນາະ. ແນວໃດ ຢາກສອບຖາມ ຄືວ່າຜົວເຈົ້ານີ້ມີເມຍສອງຄົນແມ່ນບໍ່? ໂດຍ. ເຈົ້າເປັນເມຍກົກ. ໂດຍ. ຜູ້ນັ້ນເປັນເມຍກາງ ບໍ່ແມ່ນ ໂດຍ ເມຍຫຼ້າເນາະ ເມຍສຸດເນາະ. ໂດຍ. ມີເມຍສອງຄົນ. ສາເຫດທີ່ວ່າໃຫ້ຜົວເອົາເມຍນີ້ ເຈົ້າບໍ່ເປັນຜູ້ໃຫ້ອັນຜົວເອົາ? ເຈົ້າເວົ້າແນວໃດທຳອິດ? ໃນນີ້ຂ້ອຍເວົ້າວ່າ ເອົາໄດ້ ຜົວຢາກໄດ້ລູກກໍຫາເມຍໃໝ່ໄດ້. ຂ້ອຍກໍຢູ່. ໂອ້ ເອົາ ຂ້ອຍນີ້ບໍ່ມີລູກ ເຖົ້າບໍ່ມີໃຜລ້ຽງ. ໂດຍ ໂດຍ ໂດຍ. ແລະຂ້ອຍນີ້ເປັນແມ່ກະແດງຮະ. ໂດຍ ໂດຍ. ຜົວກໍ ພໍ່ກະແດງ ເປັນ ພໍ່ກະແດງ. ກໍບໍ່ຄືບໍ່ງາມ. ບໍ່ຄັກເນາະ. ບໍ່ຄັກ. ໃຜຢາກລ້ຽງ. ໂອ້ ກໍເລີຍຕັດສິນໃຈ ເຈົ້ານີ້ສະໝັກໃຈເນາະ. ສະໝັກ ໄດ້ ໃຈໃຫຍ່ເລີຍ. ໃຫ້ຜົວນີ້ເອົາເມຍສອງ. ເອົາເມຍສອງໄປຂໍຢູ່ເມືອງໄດ໋. ໂອ້ ເອົາຢູ່ເມືອງບໍ່? ຢູ່ບ້ານໃດ? ເຂົາຢູ່ເມືອງໄປຂໍ. ໂອ້ ສະໄໝແຕ່ເກົ່າເພິ່ນຮ້າຍ. ເພິ່ນຮ້າຍເນາະ. ບໍ່ໃຫ້ເອົາເມຍສອງເນາະ. ເຂົ້າຫ້ອງການລູກເອີຍ. ແລ້ວກໍເລີຍວ່າໄດ້ໄປເວົ້າໄປຮ້ອງໄປຂໍນີ້ ຂ້ອຍນີ້ຈຳເປັນຕໍ່ໜ້າໄປນີ້ບໍ່ມີຜູ້ລ້ຽງ ກໍເລີຍວ່າຢາກໃຫ້ຜົວນີ້ເອົາເມຍສອງ. ໂດຍ. ໂອ້ ກໍເລີຍວ່າເຈົ້າກໍເລີຍໄປແຕ່ງໃຫ້. ໂດຍ. ແພງບໍ່ ອັນເມຍຜູ້ທີສອງ? ບໍ່ແພງ ແຕ່ເກົ່າກໍໄດ້ 50 ພັນ. 50 ພັນບໍ່? ແຕ່ງເມຍແຕ່ກ່ອນຫັ້ນໃດ໋. ໂອ້ຍເນາະ. ຂ້ອຍກົກນີ້ກໍ 7000 ໄດ໋ລູກ. ໂອ້ ເຈົ້າ 7000 ບໍ່? ຜູ້ກົກ 7000 ເນາະ. ຜູ້ຫຼ້າລະ 50. 50 ພັນ ໄປຂໍເມຍສະໄໝນັ້ນເນາະ. ໂດຍ. ໂອ້ ອີ່ພໍ່ກໍແມ່ນຍິ້ມເປີຍຍິ້ມເປີຍຢູ່ບໍ່ ໄດ້ເມຍສອງ ເດ້. ເຈົ້າກໍດີໃຈ. ຖືກໃຈເລີຍເນາະ. ອີ່ພໍ່ຖືກໃຈເລີຍເນາະ ໄດ້ເມຍສອງເນາະ. ໂດຍ. ແຕ່ເຈົ້ານີ້ກໍດີໃຈເນາະ ມີຄົນມາເຮັດວຽກຊ່ວຍແມ່ນບໍ່? ກໍຖືວ່າເຂົາບໍ່ໄດ້ລົມກັນມາກ່ອນບໍ່? ບໍ່. ໂອ້ ມີແຕ່ຢາກໄດ້ແລ້ວໄປຂໍເລີຍ. ໂອ້ ແລະເມຍຜູ້ທີສອງນັ້ນກໍຖືວ່າສະໝັກໃຈເນາະ ຖືວ່າຜົວມີເມຍແລ້ວກໍຢ່າເນາະ. ທີ່ສະໝັກ ຂ້ອຍໄປຂໍນຳອ້າຍຂ້ອຍ. ໂອ້ ເພື່ອນຫຼັງຂ້ອຍ. ໂດຍ ໂດຍ ໄປຂໍເອົາ. ໄປຂໍໄປ ແມ່ນີ້ອາທິນາງເຮືອງນີ້ລະ ຂ້ອຍຢາກໄດ້ ອ້າຍເອີຍ. ໂດຍ. ຂ້ອຍບໍ່ມີລູກມີເຕົ້າ ໃຜຢາກລ້ຽງ. ໂດຍ. ເຖົ້າຕໍ່ໜ້າ. ໂດຍ ກໍເລີຍວ່າໄປຂໍ. ໄປຂໍ. ຂໍແລ້ວໄປແຕ່ງພ້ອມ. ເຈົ້າກໍໄປຟ້ອນລຳວົງບໍ່? ໄປຜູກຄໍຕໍ່ແຂນນຳບໍ່? ບໍ່. ນີ້ບໍ່ຜູກແຂນ. ເອີ ບໍ່ໄດ້ຜູກແຂນ ຂໍມາເລີຍ. ໂອ້ ມີແຕ່ຈຳຮີດຈຳຄອງລະແລ້ວ. ໂດຍ. ເອີ ມີແຕ່ເລົ້າໄຫ້ໄກ່ໂຕ ແລ້ວກໍເງິນ 50 ພັນ. ສ່ຳນັ້ນລະເອົາມາເລີຍເນາະ. ເອີ. ໂອ້ ນີ້ພີ່ນ້ອງ ສະແດງວ່າສ່ວນຫຼາຍນີ້ ຜູ້ຍິງນີ້ ຖ້າສົມມຸດວ່າເອົາກັນແລ້ວປຸບນີ້ກັບຜົວລະ ເປັນພໍ່ກະແດ້ງແມ່ກະແດ້ງລະ ຢ້ານບໍ່ມີລູກລ້ຽງເນາະ. ໂດຍ. ເອີ ຢ້ານບໍ່ມີຜູ້ເບິ່ງຜູ້ແຍງ. ໂດຍ. ຕໍ່ໜ້າບັດເຖົ້າບັດແກ່. ໂດຍ. ກໍເລີຍສະໝັກໃຈເນາະ ໃຫ້ຜົວນີ້ເອົາເມຍສອງ ພີ່ນ້ອງເນາະ. ເອີ ແລະລາວກະຮັກລູກຮັກເຕົ້າ ສຳລັບເມຍຜູ້ທີສອງເນາະ ຫຼືວ່າເຂົາເອີ້ນວ່າເມຍຫຼວງເນາະ. ເອີ ເມຍຫຼວງ ເມຍຜູ້ທີໜຶ່ງກັບຜູ້ທີສອງນັ້ນແຫຼະ ກະຮັກແພງສ່ຳກັນໝົດ. ແລ້ວກະຫຼັງຈາກເອົາມາປຸບ ກະເມຍຜູ້ທີສອງໄດ້ລູກບັດນີ້ເນາະ. ໂດຍ. ເຈົ້າກະລ້ຽງເບິ່ງແຍງນຳແມ່ນບໍ່? ໂດຍ. ໂອ້ ມ້ຽນຂີ້ມ້ຽນຍ່ຽວນຳແຫຼະເນາະ. ໂດຍ. ຈົນເຂົາໃຫຍ່ເປັນສາວກະຮັກແພງເຂົາຄືລູກຄືເຕົ້ານີ້ແຫຼະເນາະ. ໂດຍ. ໄປຫາຢູ່ຫາກິນກະໄປນຳກັນບໍ່? ໄປນຳກັນ. ເອີ ຢູ່ນຳກັນ ກິນນຳກັນເນາະ ນອນນຳກັນ ນອນນຳກັນເລີຍ. ຜູ້ນີ້ຢູ່ທາງຊ້າຍ ຜູ້ນັ້ນຢູ່ທາງຂວານີ້ບໍ່? ໂດຍ. ໂອ້ ເອີ ອັນນີ້ເຂົາເອີ້ນວ່າຮັກແພງຄືເອື້ອຍກັບນ້ອງເນາະ. ໂດຍ. ເອີ ຫອມກັນນຳກັນ ຜູ້ຊ້າຍຜູ້ຂວາ ຫອມ. ໂອ້ ມ່ວນໆໆໆ ໄດ້ເຈີແມ່ເຖົ້າເລົ່າປະຫວັດ. ເອີ ຖືວ່າຢູ່ບ້ານສະວຶກໍມີຜູ້ໜຶ່ງພີ່ນ້ອງເນາະ ໄປສຳພາດ ແຕ່ວ່າສອງຄົນເລີຍ ຕົວນັ້ນ ສອງໜ້າສອງຄົນເລີຍ ຂ້ອຍສຳພາດ. ເອີ. ອັນນີ້ເຈົ້າຜູ້ດຽວ ຈັ່ງໃດຜູ້ໜຶ່ງມາອີກແຮ່ງຄັກ. ອັນຍັງເສຍຫຍ້າຢູ່ບໍ່? ຍັງເສຍຫຍ້າ. ໂອ້ ສະແດງວ່າແພງເຈົ້າເດ້ນະເນາະ. ເອີ ໂດຍ. ເມຍຫຼວງຂຶ້ນກ່ອນ ເອີ ຜູ້ນ້ອຍຢູ່ຄ່ອຍມາ ຜູ້ຫັນຜູ້ແຮງເນາະ. ໂດຍ. ເອີ ຜູ້ນັ້ນຍັງໜຸ່ມຢູ່ບໍ່? ສ່ຳກັນນີ້ແຫຼະ. ເອີ ສ່ຳກັນ. ໂອ້ຍ ສ່ຳເປັນໝູ່ກັນເລີຍເນາະ. ເອີ ເປັນໝູ່ຮັກແພງເລີຍເນາະ. ແຕ່ເປັນຜູ້ສາວລະນອນນຳກັນ ກັບຜູ້ນີ້ບໍ່? ໂດຍ. ເອີ ເປັນຜູ້ສາວກໍຢູ່ນຳກັນ ເປັນໝູ່ກັນອີກບໍ່? ເປັນອ້າຍນ້ອງບໍ່? ເອື້ອຍນ້ອງ. ໂອ້ ມາເອື້ອຍນ້ອງຕ່າງແມ່ຕ່າງພໍ່. ໂອ້ ເອື້ອຍນ້ອງຕ່າງພໍ່ຕ່າງແມ່ເນາະ. ໂດຍ. ໂອ້ ແຕ່ວ່າເຈົ້າໄປຂໍລາວນີ້ ມາເອົາຜົວນຳກັນ. ໂດຍ. ເອີ ຜົວເຮົານີ້ຄັກເອີຍ ມາເອົານຳກັນ ມາ. ເອີ ໂດຍ ກໍເລີຍມາເນາະ. ໂດຍ ໂດຍ ໂດຍ. ອ້າວ ອັນນີ້ຄືປະຫວັດຄວາມເປັນມາເນາະ ຂອງແມ່ເພິ່ນ ລູກເວົ້າຢອກເດີ. ໂດຍ. ເອີ ໃຫ້ເຈົ້າອາຍຸຍືນ ເອີ ໃຫ້ເຈົ້າຍິ້ມຕະຫຼອດເລີຍ ໃຫ້ເຈົ້າມີຄວາມສຸກເດ້. ເອີ ນີ້ລະພີ່ນ້ອງເອີຍ ກໍຄືແມ່ເພິ່ນເນາະ ຢູ່ບ້ານຄູນສີນີ້ແຫຼະເນາະ. ເພິ່ນກໍມີຜົວຄົນດຽວກັນເນາະ ຍ້ອນເພິ່ນບໍ່ມີລູກ ກໍເລີຍວ່າຢາກໃຫ້ຜົວນີ້ເອົາເມຍໃໝ່ ເອົາເມຍເພີ່ມ ເພື່ອຢາກໃຫ້ມີລູກມີເຕົ້າມາເຮັດວຽກເຮັດງານ ເຮັດໄຮ່ເຮັດສວນ ຕາມຄວາມເຊື່ອຖືຂອງພີ່ນ້ອງເຜົ່າບຣູເຮົາ ພີ່ນ້ອງເນາະ ກໍຊິປະມານນີ້ເນາະ. ໂອ້ ຄັກເນາະ ປະຫວັດເຈົ້າເນາະ ຂ້ອຍຟັງເຈົ້າເລົ່າ ຂ້ອຍຍັງຫົວເຄີ້ມໄປນຳເຈົ້າເລີຍ ພີ່ນ້ອງເນາະ. ນີ້ໆໆ ກໍເລີຍຍັງຖ້າກ່ອນເນາະ ຖ້າອັນ ລູກ ເຂົາຊິວ່າລະ ຖ້າອັນຜູ້ໜຶ່ງມາອີກເນາະ ຖ້າແມ່ເພິ່ນຜູ້ນີ້. ຂ້ອຍຫຼົບໜີໄປ ໄປແລ້ວບໍ່ນີ້? ຊິໄປອີກແລ້ວນີ້? ເອີ ຊິຫຼົບເຕົ້າຄືນແລ້ວ ມາຈີ້ນີ້ຊື່. ໂດຍ. ໂອ້ ໃຫ້ມີແຮງບໍ່? ເອີ ໃຫ້ມີແຮງລະໄປຕໍ່. ເອົາ ບໍ່ເວົ້າບໍ່ສັ້ນຊິລະສະ ໃຫ້ເຈົ້າໄປເຮັດວຽກເດີ. ໂດຍ. ຢູ່ດີມີແຮງເດີ ຂອບມົກຂອບໃຈຫຼາຍໆ. ໂດຍ. ຢູ່ໝັ້ນຢູ່ຍືນເດີ ຈື່ລູກເດີ ບາງເທື່ອມື້ໜ້າລູກໄປຢາມອີກ. ໂດຍ. ລູກເຄີຍເອົາຜ້າຫົ່ມ ເອົາເຄື່ອງໄປແຈກ ຕອນເຂົາມາຮ້ອງເພງບຶ້ມໆຢູ່ນັ້ນ. ເອີ. ລູກນີ້ແຫຼະຈື່ບໍ່? ເຈົ້າ ແມ່ບໍ່ຈື່. ບໍ່ຈື່ບໍ່? ເຈົ້າກໍໄດ້ໄປບໍ່? ໄປ. ໄປເນາະ. ຂ້ອຍແຈກຜ້າຫົ່ມ ແຈກເຂົ້າໜົມ ແຈກຫຍັງຢູ່ບ້ານນັ້ນເດ້ ຫຼາຍໆຄົນນັ້ນ. ໄດ້ຖົງໜຶ່ງ ກີ່ຂະໜົມ. ຂະໜົມບໍ່? ເຈົ້າຄືເອົານ້ອຍແທ້ ຂະໜົມຄືບັກຫຼາຍໆແນ່ ລູກຫຼານຫຼາຍເນາະ. ຢູ່ຕຳຫຼັງ. ເອີ ຢູ່ຕຳຫຼັງເນາະ. ເອົາ ມື້ໜ້າກ່ອນ ມື້ໜ້າຂ້ອຍຈື່ເຈົ້າແລ້ວບັດນີ້ເດີ. ລູກໄປມື້ໜ້າຫາໄດ້ແມ່ເດີ. ໂດຍ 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 ຫາ ຈື່ແລ້ວບັດນີ້ ຈື່ແລ້ວ. ໃສອັນຜູ້ອັນນັ້ນ ແມ່ບ່ອນນັ້ນ ແມ່ນາງສຸກ. ເອີ ແມ່ນາງສຸກນັ້ນເນາະ ສຸກສະຫຼາ. ເອີ ຜູ້ພໍ່ເພິ່ນມີເມຍສອງນັ້ນຊິເນາະ. ເອີ ເຂົາຮູ້ແລ້ວເນາະ. ຢູ່ບ້ານມີຫຼາຍຄົນບໍ່? ມີເມຍສອງຫຼາຍຄົນບໍ່? ຫຼາຍ. ຫຼາຍເນາະ. ເອີ ມີເຮືອນທາງເຂົ້ານັ້ນກໍແມ່ນ ແມ່ນບໍ່? ເຮືອນຜູ້ທາງເຂົ້ານັ້ນແມ່ນບໍ່? ຜູ້ໜຶ່ງນະ ຜູ້ເມຍລາວຜູ້ຕຸ້ຍໆ ຜູ້ໜຶ່ງຈ່ອຍໆນະແມ່ນບໍ່? ເອີ ຫຼາຍຄົນຢູ່ແຫຼະ ປະມານສີ່ຫ້າຄົນ. ໂອ້ ຫຼາຍເນາະ. ນີ້ແມ່ເຊນ. ເອີ ກໍສອງ. ແມ່ເຊນກໍສອງ. ແມ່ຕຳກໍສອງ. ໂດຍ. ແມ່ເຕັມກໍສອງ. ໂອ້ ໂອ້ ມີຕິ່ມນ້ອຍຕິ່ມໃຫຍ່ອີກ. ເອີ ເຕັມນ້ອຍເຕັມໃຫຍ່ມີໝົດ. ໂອ້ໂຫ ມີຕີນນ້ອຍຕີນໃຫຍ່ເນາະ. ແຕ່ຂ້ອຍນີ້ແມ່ສຸກ. ແມ່ສຸກເນາະ. ແມ່ສຸກສາລາ. ໂອ້ ແມ່ສຸກສາລາ. ໂດຍ. ຖືວ່າກໍມີສອງຄືກັນ. ສອງຄືກັນ. ໂອ້ ຫ້າຫົກຄົນພີ່ນ້ອງເນາະ. ໂອ້ ເຂົາເຈົ້າຮິດເອົາເມຍສອງມາເນາະ ຢູ່ນີ້ເນາະ. ຜົວຊິຖືກເລກຍິ້ມເປີຍໆເນາະ ຜົວເນາະ. ໄດ້ເມຍສອງຄົນເນາະ. ອ້າວ ຄະແນນແຕ່ຮັກແພງກັນກໍພໍແລ້ວແມ່ເນາະ. ໂດຍ. ເອົາ ຢູ່ດີມີແຮງເດີ ຂອບມົກຂອບໃຈຫຼາຍໆ ບ້ານຊວນເດີ. ບ້ານຊວນ. ຂອບໃຈ. ໂດຍ ໂດຍ ໂດຍ. ໄດ້ສຳພາດອີ່ແມ່ເພິ່ນເນາະ ຖືວ່າເພິ່ນກະເຖົ້າຢູ່ແຕ່ບໍ່ເຖົ້າພີ່ນ້ອງເອີຍ. ນີ້ໜ້າຕາລາວຍັງໜຸ່ມເນາະ ເພາະວ່າລາວອາລົມດີ ມີຄວາມສຸກເນາະ ມີລູກມີຫຼານ. ຊິໄປແລ້ວບໍ່? ໄປ. ໂດຍ. ອ້າວ ຢູ່ດີມີແຮງເດີ. ໄປເສຍຫຍ້າໂຕອີກບາດນີ້ພີ່ນ້ອງເອີຍ. ມີຟືນມີແຜ່ນເປັນລົມປັນກັນຟັງແລ້ວບາດນີ້ເນາະ. ມີຄົນມາສຳພາດເຮົາໄດ້ວ່າເຮົາມີເມຍສອງ ຜົວເຮົາມີເມຍສອງ. ໄປແລ້ວພີ່ນ້ອງເອີຍ. ທີ່ຈິງນີ້ແມ່ນແມ່ເຈົ້າຜູ້ນີ້ກັບແມ່ຜູ້ນັ້ນນີ້ເປັນພີ່ນ້ອງກັນເນາະ? ແມ່ນ. ໂອ້ ເປັນລູກປ້າລູກລຸງ. ບ້ານດຽວກັນ. ໂອ້ ຢູ່ບ້ານດຽວກັນ. ຢູ່ບ້ານໃດຊະເຈົ້າ? ບ້ານຕຳຫຼວງ. ຕຳຫຼວງບໍ່? ແມ່ນ. ໂອ້ ຕຳຫຼວງ ທາງພຸ້ນຕຳຫຼວງເນາະ. ແມ່ນ. ກໍເລີຍວ່າລາວບໍ່ມີໝູ່ກໍເລີຍໄປຂໍມາ. ແມ່ນ. ເຂົາຊິວ່າກໍຂໍໃຫ້ຜົວເນາະ. ກໍເລີຍໄດ້ເຈົ້ານີ້ບັດນີ້ເນາະ. ແມ່ນ. ກໍເກີດໄດ້ນ້ອງສາວບັດນີ້ເນາະ. ອ້າຍນ້ອງນຳກັນຈັກຄົນຊະເຈົ້າ? ຜູ້ຍິງສອງ ຜູ້ຊາຍສອງ. ໂອ້ ຍິງສອງ ຊາຍສອງ ເປັນສີ່ຄົນ. ແຕ່ວ່າອ້າຍຜູ້ໜຶ່ງກໍເອົາເມຍ ຜູ້ໜຶ່ງກໍຍັງບໍ່ທັນເອົາ. ໂອ້ ເອື້ອຍຂ້ອຍກໍເອົາຜົວແລ້ວ. ໂອ້ ແລ້ວຍັງແຕ່ເຈົ້າ ຍັງຍິງໜຶ່ງຊາຍໜຶ່ງ. ແມ່ນ. ຍັງຍິງໜຶ່ງຊາຍໜຶ່ງ ຍັງເປັນໂສດຢູ່ພີ່ນ້ອງ ຍັງບໍ່ທັນເອົາຜົວເທື່ອເນາະ. ຖືວ່າຍັງເຮັດວຽກເຮັດງານນີ້ແຫຼະ ຖືວ່າເປັນຄອບຄົວທີ່ອົບອຸ່ນເນາະ. ເຖິງວ່າຈະມີພໍ່ມີເມຍສອງຄົນ ກໍບໍ່ແມ່ນວ່າຕັ້ງຢາກໄດ້ ຍ້ອນຄວາມຈຳເປັນເນາະ. ແມ່ນ. ກໍຍ້ອນບໍ່ມີຜູ້ເຮັດວຽກເຮັດງານເນາະ ຊົນເຜົ່າມັງກອກຈະເປັນຈັ່ງຊີ້ ກໍເລີຍສະໝັກໃຈໃຫ້ຜູ້ເປັນຜົວນີ້ເອົາເມຍສອງຄົນເນາະ ຈຶ່ງໄດ້ນ້ອງສາວເພິ່ນອອກມາເນາະ. ກະລວມແລ້ວກະຖືວ່າທັງໝົດນີ້ສີ່ຄົນເນາະ ຫ້າ ຫົກ ເຈັດ ທັງໝົດເຈັດຄົນບັດນີ້ເນາະ. ແມ່ນ. ເປັນຄອບຄົວໃຫຍ່ພີ່ນ້ອງເນາະ ຢູ່ນຳກັນເຈັດຄົນ. ຫຼານຂ້ອຍກະ ມີຫຼານອີກເນາະ ປະມານສາມຄົນ. ຫຼານອີກສາມຄົນ. ແມ່ນ. ໂອ້ ສຳລັບລູກຂອງ ສຳລັບ ຂອງອ້າຍ. ໂອ້ ຍັງຢູ່ນຳກັນບໍ່? ຢູ່ນຳກັນ. ໂອ້ ບໍ່ທັນໄດ້ອອກເຮືອນບໍ່? ໂອ້ ຍັງຢູ່ນຳກັນເນາະ. ຖືວ່າເຮັດໄຮ່ເຮັດສວນກໍເຮັດນຳກັນເນາະ. ແມ່ນ. ໂດຍ ໂດຍ ໂດຍ. ອ້າວ ຂອບໃຈເດີ ຈັ່ງໃດກໍສູ້ໆເດີ ໂດຍ ນ້ອງສຸກເດີ. ມື້ໜ້າອ້າຍຊິມາຕາມຕິດວິຖີຊີວິດນ້ອງໃໝ່. ຮູ້ແລ້ວ ໄຮ່ຢູ່ນີ້ ຍາມນີ້ແມ່ນເສຍຫຍ້າ ບັດຍາມນັ້ນແມ່ນກ່ຽວບໍ່ ຫຼືວ່າຮູດເອົາ? ຮູດ. ຮູດເນາະ. ແມ່ນ. ຍາມຮູດ ດຽວອ້າຍຊິມາເລາະເບິ່ງອີກ ຄັນເຫັນນ້ອງໆ ອັນຮູດເຂົ້າກໍຊິແວະເຂົ້າມາຖ່າຍເນາະ. ພໍດີເຫັນແມ່ເພິ່ນອາລົມດີ ຊິມາສຳພາດເພິ່ນອີກເນາະ. ປົກກະຕິລາວກໍໃຫ້ຄົນສຳພາດຢູ່ບໍ່? ໃຫ້. ໃຫ້ເນາະ. ຜູ້ນີ້ຮູ້ຈັກພາສາລາວຄັກເນາະ. ແມ່ນ. ແຕ່ແມ່ເຈົ້າຮູ້ບໍ່? ຮູ້. ຮູ້ຄືກັນເນາະ. ອ້າວ ແຕ່ຮູ້ບໍ່ຫຼາຍ. ຮູ້ບໍ່ຫຼາຍເນາະ. ອ້າວ ໂອເຄແລ້ວ ສ່ຳນີ້ກໍຂອບໃຈຫຼາຍໆເດີນ້ອງເດີ. ຢູ່ດີມີແຮງ.